ຂີ່ລົດຢູ່ເມືອງບໍ່? ໄປລັດລົດຢູ່ພຸ້ນບໍ່? ຍ່າງໄປເລື້ອຍໆ. ຍ່າງໄປເລີຍ. ປາດໂທ້ ເກືອບ 20 ປາຍກິໂລເນາະ. ບ້ານເຈົ້າຢູ່ຊິເລີ? ຂ້ອຍຢູ່ແຂວງຄຳມ່ວນ. ອໍ ມາຄັ້ງແລກນີ້ກໍໄດ້. ຢູ່ແຂວງຄຳມ່ວນ. ອັນນີ້ກໍເປັນຄອບຄົວຕົວແບບນະ ໃນການເອົາຊີວິດລອດ ໃນການຢຸດຕິການຖ່າຍຊະຊາຍທຸກຄົນ. ສະບາຍດີພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ຮັບຊົມເດີ. ເອົາ ສະບາຍດີຜູ້ທີ່ເຮົາມາເບິ່ງໃໝ່ໆ. ຕອນນີ້ບ່າວສີຫອມຢູ່ທີ່ບ້ານ ມີຮູ້ວ່າບ້ານເພິ່ນນະ ຢູ່ໃນລະຫວ່າງກາງເດີນທາງທີ່ຈະເຮົາໄປເຊີບ້ານຕາງກວນ ເມືອງສະໝ້ວຍ ແຂວງສາລະວັນ ທຸກຄົນເອີຍ. ໝູ່ບ້ານນີ້ ຈຸດທີ່ຂ້ອຍຢູ່ນີ້ຫ່າງຈາກເມືອງມາກໍປະມານ 7-8 ຫຼັກແຫຼະທຸກຄົນ. ກໍໄກເຕີບໄດ໋. ກໍເປັນເສັ້ນທາງລາດຢາງ ເປັນເສັ້ນທາງໜຶ່ງທີ່ເຊື່ອມຕໍ່ກັບພຸ້ນແຫຼະ ຊາຍແດນຫວຽດນາມ ເຂດອາສົກອາເຊົາທຸກຄົນ. ບັນຍາກາດມື້ນີ້ເຢືອກເຢັນຫຼາຍ ໜາວທຸກຄົນ ອຸນຫະພູມຕ່ຳໆ ມື້ນີ້ 11-12 ອົງສາທຸກຄົນ. ຝົນຕົກມາແຕ່ຫວຽດນາມພ້ອມ. ຈຸດທີ່ຂ້ອຍຢູ່ນີ້ຄືໂຂຫ້າມນ້ຳ ມີຮູ້ວ່າຫ້ວຍພີລະບຸນີ້ ເປັນເຊໜຶ່ງ ແລ້ວກໍຫ້ວຍອັນນີ້ນະ ຈະໄຫຼຕົກເຊິ່ງແມ່ນ້ຳເຊໂປນຢູ່ລຸ່ມນີ້ນະ. ຄືເທດສະບານເມືອງນີ້ແຫຼະທຸກຄົນ. ຫຼໍ່ລ້ຽງສາຍໝູ່ບ້ານຫຼາຍຄົນ ໄຫຼຜ່ານຫຼາຍໝູ່ບ້ານນະ. ໂຂນີ້ຈະມີຊາວສູງ ຈະຊ່ຳນີ້ໄດ໋ ຊາວມັນໄດ໋. ເຂົາເຮັດມາໄດ້ຫຼາຍຟ້າຫຼາຍປີແລ້ວນະ. ແລ້ວຢູ່ລຸ່ມນີ້ກໍຈະເປັນບ່ອນອາບນ້ຳ ເປັນບ່ອນຊັກເຄື່ອງຊັກຂອງຂອງຊາວບ້ານແຖວນີ້ແຫຼະ. ນີ້ ມາຕັກນ້ຳຢູ່ພີ້ ຜູ້ບາງຄົນກໍໄດ້. ບ້ານໂຕນີ້ຈະເປັນບ້ານເຂດຂຶ້ນກັບເຂດບ້ານລະຫວ່າເໜືອ ບ້ານລະຫວ່າເໜືອ ເມືອງສະໝ້ວຍ ແຂວງສາລະວັນເຮົານີ້ແຫຼະ. ແລະ ຂຸມແຖວນີ້ກະມີຢູ່ 10 ປາຍຫຼັງຄາເຮືອນນີ້ ກໍຈະເປັນຖຽງນາບ້ານຕັງໂກ. ພີ່ນ້ອງບ້ານຕັງໂກ ແລ້ວມາເຮັດສວນ ມາເຮັດໄຮ່ ມາເຮັດປູກມັນຕົ້ນຢູ່ພີ້ ເຂົາກໍເລີຍເຊີຊື່ວ່າ ຖຽງນາບ້ານຕັງໂກ. ຕອນແລກໆ ຊຸມເຮົາເວົ້າກັນກັບບ່າວນົດວ່າຊິເດີນທາງເຮົາໄປບ້ານຕັງກວນ ແຕ່ກະຢູ່ພຸ້ນນີ້ຝົນແຮງຕົກແຮງທຸກຄົນ. ສັງເກດເຫັນເລີຍແບບດຽວກັບຝົນ ອາຍຝົນໃນເດືອນ 9 ເດືອນ 10 ທີ່ຝົນກຳລັງຕົກລິນ ທີ່ຝົນຈະເອົາພາຍຸ ເອົານ້ຳຖ້ວມມາແຫຼະ ຄ້າຍໆຄືກັນ. ແຕ່ໃນລະດູນີ້ກໍຄືລະດູໜາວນີ້ ຝົນຈະອຸຍ ຝົນຈະຝອຍ ຈະນຳເອົາຄວາມເຢືອກເຢັນມາສູ່ພໍ່ແມ່ພີ່ນ້ອງ ມາໃຫ້ການດຳລົງຊີວິດເຮົາຫຍຸ້ງຍາກລຳບາກ. ໂອ້ໂຫ ອັນນີ້ກໍເປັນອີກສາຍນ້ຳສາຍໜຶ່ງທີ່ໄຫຼຕົກເຊິ່ງແມ່ນ້ຳສາຍນີ້ແຫຼະ. ບັນຍາກາດໃນນີ້ໂຄດງາມໂຄດດີເລີຍ. ບັນຍາກາດເປັນຟິວໆ ທຸກຄົນ. ມຸມ 360 ອົງສາ ເຕັມໄປດ້ວຍເມກໝອກມື້ນີ້. ມີເຫັນພູເບີເລີດະມື້ນີ້. ເຫັນແຕ່ຄວັນຝົນ ອາຍຝົນ ກັບຄວາມໜາວທີ່ເຢືອກເຢັນພັດຜ່ານ. ໂອ້ຍ ໃບຫູແລະໜາວກວ່າໝູ່. ພາກັນໄປທາງເລີ? ມາແຕ່ບ້ານພິນ ພິນເຊ. ມາແຕ່ບ້ານນາວາ ຊິໄປພຸ້ນ. ຊິເມືອເມືອງພຸ້ນບໍ່? ຍ່າງເລີຍ. ເມືອບ້ານລະວາເໜືອນີ້ບໍ່? ບ້ານປີໂກະ ບ້ານປີໂກະ. ອີແມ່ເມືອບ້ານປີໂກະພຸ້ນ. ບ້ານປີໂກະ. ເຢິງໄກເດ້. ເຮົາໄປແລ້ວບ້ານເຈົ້າ ບ້ານປີໂກະ. ເຢິງເນາະ ໄກເນາະ. ເອົ້າ ເຮັດໃດຊິຮອດເຮືອນ ເຮັດໃດຊິຮອດບ້ານບາດນີ້? ຂີ່ລົດຢູ່ເມືອງບໍ່? ໄປລັດລົດຢູ່ພຸ້ນບໍ່? ຍ່າງໄປເລື້ອຍ ໆ. ຍ່າງໄປເລີຍ. ປາດໂທ້ ເກືອບ 20 ປາຍກິໂລເນາະ. ຍ່າງເມືອບ້ານປີໂກະພຸ້ນໃດ໋ ເມືອງຕາໂອ້ຍ ແຂວງສາລະວັນ ຕ່າງເມືອງແລ້ວ. ໂທ້ ພິລຶກວ່າເພິ່ນຍ່າງໄກ ຍ່າງມາແຕ່ບ້ານພິນ ພິນ A ພິນ B ໄປນີ້ມັນຊິມີຫຼາຍພິນ. ເອົ້າ ມື້ນີ້ເຮົາຊິພາທຸກຄົນໄປຢ້ຽມຢາມບ້ານລຶກລັບ ທີ່ວ່າຕັ້ງຢູ່ມີໄກຈາກເມືອງສະໝ້ວຍໄປເລີຍດອກນະ. ເປັນເຄືເມືອງ ກໍຫ່າງຈາກເມືອງມາປະມານ 7-8 ກິໂລ ແລ້ວກໍຈະຮອດໝູ່ບ້ານຊົນນະບົດແຫ່ງນີ້ແຫຼະ. ມີໄຟຟ້າໃຊ້ ແລ້ວກໍເສັ້ນທາງເຮົາໄປນີ້ກໍຫຍຸ້ງຍາກແບບນີ້ໄດ໋. ນະ ແມ່ນຫຍັງເຫເຮີ້ຍ? ເລິກບໍ່ນ້ຳນີ້? ບໍ່ເລິກເນາະ. ອໍ ມາແຕ່ຕະຫຼາດ. ອໍ ເອົາ ເປັນຫ້ວຍນ້ອຍໆ ໄຫຼຜ່ານກາງໝູ່ບ້ານ. ເປັນແນວໃດ? ໂອ້ ລະເນາະ ບາງເທື່ອຊິໂຕມາອາບນ້ຳຢູ່ພີ້ບໍ່? ບ່ອນອາບນ້ຳເນາະ. ມາອາບນ້ຳ ມາລ້າງຊັກເຄື່ອງຊັກຂອງຢູ່ພີ້. ຊື້ປາຢູ່ມາແຕ່ເມືອງເລີຍເນາະ. ອໍ ເຮີ້ຍ ຫຼົບເດີ. ເຮັດຄັກແນ່ເດີເອີຍ ຖິ້ມແຂ້ວໄດ໋. ບໍ່ຫວິດບໍ່? ປັບໝາກສິບແລ້ວ ຄັນບໍ່ຫວິດກໍໄດ້. ຢ່າ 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 ໄປ ຂຶ້ນໄປເລີຍ. ກວ່າຈະມາຮອດ ໂອ້ຍ ຕ້ອງໄດ້ຂີ່ຂຶ້ນຍົນ ຂີ່ແນວໃດ? ໝູ່ບ້ານລຶກລັບ. ໂອ້ ໂອ້ ຄັກໆ ນີ້ ເພື່ອຊິເຮົາຮອດໝູ່ບ້ານເຂົາເຈົ້າໄດ້ ມັນຕ້ອງໄດ້ຜ່ານທາງໂຫດໆແບບນີ້. ໂອ້ ມື້ນີ້ອາກາດໜາວ ມື້ນີ້ອາກາດໜາວເຢັນ ໜາວເຢັນ. ນີ້ ຊາວບ້ານເຂົາເຈົ້າກະຢູ່ກັນແບບສະບາຍໆເລີຍ. ອໍ ຮອດແລ້ວບ້ານໂຕເນາະ. ເອົາ ເສຍຫຍ້າເລີຍເນາະ ເສຍຫຍ້າຕະຫຼອດເລີຍຈຸເພິ່ນ. ຮອດແລ້ວ. ຮະ ຕອນນີ້ເຮົາຮອດແລ້ວນະ ບ້ານລຶກລັບ ມີຮູ້ວ່າຊື່ ແຕ່ວ່າບ້ານເກົ່າບ້ານແກ່ຂອງເຂົາລະຢູ່ພຸ້ນນະ ເຂດບ້ານອະສົກອະເຊົາພຸ້ນນະ ຕິດຊາຍແດນຫວຽດນາມພຸ້ນນະ. ອັນນີ້ເຂົາມາຢູ່ໃໝ່ ອົບພະຍົບມາຢູ່ໃໝ່. ໃສເຮືອນໂຕ? ອັນນີ້ເຮືອນໂຕ. ອໍ ຢູ່ກັນຈັກຄົນ? ຄັກເນາະ ແອະ ເອົາສັງກະສີມາແອ້ມເລີຍ. ຫັ້ນໃດ ຫ່າງຈາກເສັ້ນທາງມາກໍມີໄກໄດ໋ ປະມານ 500 ແມັດ ກໍຮອດແລ້ວ. ຢູ່ກັນແບບສະບາຍໆເລີຍ ມີໂຊນຜັກໂຊນພີ້ເລີຍ ໂອ້ ສະບາຍ. ອໍ ຢູ່ນີ້ດົນແລ້ວບໍ່? ມາຕັ້ງບ້ານຢູ່ນີ້ດົນແລ້ວບໍ່? ຂ້ອຍເພິ່ງມາ. ເຈົ້າຫາກະມາ? ຂ້ອຍບໍ່ແມ່ນ ຂ້ອຍມາເອົາເມຍຢູ່ພີ້. ບ້ານເຈົ້າຢູ່ຊິເລີ? ຂ້ອຍຢູ່ ໂອ້ ແຂວງຄຳມ່ວນ. ອໍ ມາຄັ້ງແລກນີ້ກໍໄດ້. ຢູ່ແຂວງຄຳມ່ວນ. ຄືດຽວ. ເມືອງຫຍັງຢູ່ຄຳມ່ວນ? ເມືອງຍົມມະລາດ. ເມືອງຍົມມະລາດ. ອໍ ແຂວງຄຳມ່ວນ. ອໍ ໄປເທື່ອໜຶ່ງແລ້ວ ຂ້ອຍໄປເທື່ອໜຶ່ງແລ້ວ. ເຄີຍໄປບໍ່? ໂດຍ ໄປປີກາຍນີ້ ຊ່ວງເຂົ້າກຳລັງສຸກ. ຂ້ອຍລັດມາແຕ່ເມືອງນາກາຍ ລັດມາໃສ່ເມືອງຍົມມະລາດ. ແມ່ນ. ອໍ ມາເອົາເມຍຢູ່ພີ້? ມາເອົາເມຍຢູ່ພີ້. ອໍ ໄປເຈີກັນຢູ່ໃສ? ເຈີຢູ່ພີ້ແຫຼະ. ອໍ ມາຫຼິ້ນບໍ່? ຂ້ອຍມາຫຼິ້ນ. ມາຫຼິ້ນ ໂອ້ ມາຫຼິ້ນໄກເນາະເຈົ້າເນາະ ມາພີ້ ຢູ່ນຳເມເລີຍ. ບໍ່ແຫຼະ ມາຢາມ. ມາຢາມແລ້ວ ຍັງຊິພາເມກັບເມືອພຸ້ນບໍ່? ເມືອນ. ເມກໍມານຳ. ມານຳ. ອໍ ມາແລ້ວກໍພາກັນ ອັນນີ້ເຮືອນພໍ່ເຖົ້າແມ່ເຖົ້າບໍ່? ຫຼືປຸກຢູ່ຊ່ຳຊົ່ວຄາວ? ປຸກຢູ່ຊົ່ວຄາວ. ອໍ ມາເຮັດ ພາເມເຮັດມັນຕົ້ນພີ້ເນາະ. ມື້ອື່ນກໍເມືອບ້ານ. ເມືອບ້ານ. ໂອ້ ດົນ ເຫິງເບີເລີແລ້ວມາຢາມນີ້? ປະມານອາທິດໜຶ່ງ. ປະມານອາທິດໜຶ່ງເນາະ. ໂອ້ຍ ຢູ່ກັນຄັກເດ້ແຖວນີ້. ຂ້ອຍມາຕະຫຼອດເດ້ເມືອງສະໝວຍນີ້. ບາງເທື່ອຂ້ອຍກໍໄປແຖວບ້ານເຈົ້າພຸ້ນແຫຼະ ແຖວເມືອງຍົມມະລາດ ແຖວມະຫາໄຊ ແຖວ ສ່ວນຫຼາຍຂ້ອຍໄປຫຼາຍນີ້ແມ່ນເມືອງອັນນັ້ນ ເມືອງບົວລະພາ. ເມືອງບົວລະພາ ກັບເມືອງໄຊບົວທອງ ຂ້ອຍໄປດຸ. ຢູ່ສະຫວັນເຄີຍໄປບໍ່? ສະຫວັນ ແຖວເມືອງພີນ. ຂ້ອຍຢູ່ເມືອງພີນນັ້ນແຫຼະ ບ້ານຂ້ອຍ. ບ້ານອະນຸສັນຍາເມືອງພີນນະ ບ້ານ ຂ້ອຍຢູ່ນຳເມຄືກັນ. ເຈົ້າຄົນຜູ້ໄທເນາະ? ຜູ້ໄທ. ຜູ້ໄທເມືອງອາດສະພອນ ມາເອົາເມຢູ່ເມືອງພີນ. ແມ່ນ. ເອົາ ໂດຍ ໄປລະຖາມຫາເດີ. ອັນນີ້ກໍມີຄົນຢູ່ຄືກັນບໍ່? ມີ ເຂົາເຈົ້າຍ້າຍເມືອແລ້ວ ເຂົາເຈົ້າມາຢູ່ຊົ່ວຄາວຄືດຽວ. ອໍ ບ້ານດັ້ງເດີມເຂົາ ທຳອິດລະຢູ່ໃສ ຈຸເຂົາເຈົ້າຢູ່ນີ້? ເຈົ້າຢູ່ບ້ານໄກ ເຂດຊາຍແດນ ເຂດຊາຍແດນຫວຽດນາມ ອາສົກອາເຊົາເຂົາວ່າພຸ້ນແຫຼະເນາະ. ເຂົາມາເຮັດສວນຢູ່ຊື່ຢູ່ນີ້. ເຮັດສວນພາກັນຢູ່ພີ້ເລີຍ. ອໍ ຂອບໃຈຫຼາຍໆ. ຂ້ອຍມາທີແລກກໍບໍ່ຮູ້ຜູ້ດຽວຄືເຈົ້າ. ອໍ ເວົ້າພາສາເຂົາເຈົ້າໄດ້ຢູ່ບໍ່? ບໍ່ໄດ້. ມີໄດ້ເນາະ. ບໍ່ໄດ້. ເດົາໄປເລື້ອຍໆ. ເສັ້ນທາງໂຕນີ້ໜ້າຈະອອກໄປເຊີບ້ານພຽງ ຮ ອດບໍ່? ຮອດບ້ານຕັງໂກບໍ່? ໄປນີ້ຮອດບໍ່? ບໍ່ເຮີ ຂຶ້ນສວນເຂົາຊື່ ໆ. ແມ່ນ ຕົວນີ້ຂຶ້ນເຂົ້າໄປສວນເຂົາ. ອໍ ທາງໄປສວນເຂົາເນາະ. ໂອ້ ເລາະເບິ່ງ ມີພຽງແຕ່ສາມສີ່ຫຼັງຄາເຮືອນນະ ມີຫຼາຍ. ອັນນີ້ກໍເປັນເຮືອນສະໄຕໂມເດີນຂອງບ້ານເຂົາແບບນີ້ ເຮັດພໍດີ ແຕ່ວ່າຫຼັງຄາອອກແບບຄ້າຍໆໂມເດີນ ກໍຢູ່ກັນຈັ່ງຊີ້ແຫຼະ. ເອົາກ້ອນຂີ້ຫີນມາກອງ ກອງ ກອງຂຶ້ນ ເອົາກ້ອນຂີ້ຫີນຈາກຫ້ວຍຮອງ ເອົາມາກອງໄວ້ເພື່ອກັນເປື້ອນນີ້ ແລ້ວກໍປຸກຂຶ້ນມາຢູ່ແບບນີ້ເລີຍນີ້. ກະເສຍາອະນາໄມໃຫ້ມັນສະອາດຕະຫຼອດ ກະເປັນເຮືອນຢູ່ທີ່ມີຄວາມສຸກກັບຄອບຄົວແລ້ວທຸກຄົນ. ຫຼັງໜຶ່ງຫຼັງ ສອງຫຼັງ ສາມຫຼັງ ສີ່ຫຼັງ ຫ້າຫຼັງ ຫົກຫຼັງ ສະຫຼຸບແລ້ວມີຫົກຫຼັງຄາເຮືອນທຸກຄົນນະ ທີ່ປະຈຳຢູ່ອີ່ຫຼີ. ແຕ່ວ່າຫຼັງຄາໂຕຢູ່ໂຊນເບື້ອງນັ້ນ ເຂົາເຈົ້າຍົກຍ້າຍໄປຢູ່ບ່ອນໃໝ່ແລ້ວ ກາຍເປັນເຮືອນຮ້າງ. ຍັງເຫຼືອພຽງຫ້າຄອບຄົວ ຫ້າຫຼັງຄາເຮືອນທີ່ຢູ່ປະຈຳຢູ່ນີ້. ເອົາ ອັນນີ້ຄືຊື່ບ້ານກໍມີຮູ້ຈັກເນາະ ຂ້ອຍກໍເລີຍຕັ້ງຊື່ວ່າບ້ານລຶກລັບ ບ້ານລຶກລັບຂອງເມືອງສະໝຸຍ. ນີ້ ເຂົາຢູ່ຄັກໄດ໋. ນີ້ ຄ້າຍໆຄືກັນກັບເຮືອນກໍ່ເຮົາລະ. ມາຢູ່ນີ້ກະອາໄສເຮັດສວນມັນຕົ້ນ ສວນຕົ້ນ ແລ້ວກະລ້ຽງສັດນຳ ລ້ຽງງົວລ້ຽງຄວາຍໄປ. ອັນນີ້ຈະເປັນຄອກໄກ່ເຂົາໄດ໋. ໂຊນໂຕນັ້ນຈະເປັນຫ້ອງນ້ຳ ໂຊມຖ່າຍຂອງເຂົາ. ໂຊມຖ່າຍຂອງເຂົານີ້ຄລາສສິກໄດ໋ ເຂົາເຈົ້າຈະໄປຕັດເອົາໄມ້ພຸງ ໄມ້ປ່ອງຫັ້ນລະ ກໍມາໃຊ້ເປັນຜົນປະໂຫຍດ ໂດຍບໍ່ໄດ້ໃຊ້ງົບປະມານຫຼາຍ ພໍພຽງແຕ່ຊື້ເອົາສັງກະສີແຜ່ນໜຶ່ງເພື່ອມາເຮັດຝາຫ້ອງນ້ຳ ແລ້ວກໍໄປຊື້ເຫຼັກຕະປູ. ອັນນີ້ຄືງົບປະມານທີ່ເຂົາເຮັດໃນເບື້ອງຕົ້ນ ແລ້ວກໍໄປຕັດເອົາໄມ້ນີ້ ນີ້ ໄປຕັດເອົາໄມ້ມາ ໄມ້ປ່ອງເຮົານີ້ລະ ໄມ້ຈາກປ່າຈາກດົງແຄມບ້ານເຮົານີ້ ນີ້ ເອົາມາແລ້ວກໍຜ່າ ຜ່າ ຜ່າໄດ໋. ເບິ່ງ ໂຕນີ້ຈະຄວ່ຳ ໂຕນີ້ຈະຫງາຍອອກມາ ຄັກ. ອັນໜຶ່ງກໍຢູ່ເທິງກໍມຸງດ້ວຍໄມ້ອັນນີ້ຄືກັນ. ເອົາ ງົບປະມານໃຊ້ພຽງຕະປູກັບສັງກະສີແຜ່ນດຽວ ເຫຼືອຫັ້ນລະແມ່ນໃຊ້ເຫື່ອໃຊ້ແຮງ. ແລ້ວຢູ່ລຸ່ມນີ້ກໍຊື້ເອົາຊີມັງກໍປະມານສອງກະສອບ ສາມກະສອບ ກໍລຽບຮ້ອຍເລີຍ. ປູເສື້ອຂີ້ຫີນຈາກຫ້ວຍເຮົານີ້ທຳມະດາແຫຼະ ກໍໄດ້ຖ່າຍທຸກຄົນເລີຍນະ. ງົບມີຮອດ 500,000 ກໍລຽບຮ້ອຍແລ້ວ ໄດ້ຫ້ອງນ້ຳຖ່າຍແບບສະບາຍເລີຍ. ອັນນີ້ຄືຄວາມດຸໝັ່ນຂອງເຂົາເຈົ້ານະ. ຖ້າວ່າຄອບຄົວເລີຍກໍມີດຸໝັ່ນຄືເຂົາ ເຂົາເຈົ້າກໍມີໄດ້ຫ້ອງນ້ຳໃຊ້. ອັນນີ້ກໍເປັນຄອບຄົວຕົວແບບນະ ໃນການເອົາຊີວິດລອດ ໃນການຢຸດຕິການຖ່າຍຊະຊາຍ. ວ່າຊິຫອມມາມື້ນີ້ເປັນບັນຍາກາດທີ່ຕອນແລງໆເດີທຸກຄົນເດີ. ໂອ້ ຜູ້ມາແຕ່ເມືອງກໍມີນະ ເຂົາເຈົ້າກໍນຸ່ງເສື້ອກັນຝົນມາ ເພາະວ່າຊ່ວງນີ້ລະດູການນີ້ກໍຄືລະດູຝົນຂອງເຂດນີ້ລະ. ບ້ານເຮົາຊິເປັນລະດູແລ້ງ ລະດູໜາວ ແຕ່ບ້ານເຂົາເຈົ້າຍັງເປັນລະດູຝົນຢູ່ໄດ໋. ໂອ້ ເຫັນບໍ່? ເຂົາເຈົ້າມາແຕ່ເມືອງ ນຸ່ງເສື້ອກັນຝົນມາ. ອໍ ໂອ້ ມັນໜາວທຸກຄົນເອີຍ. ເດ້ ລູກໆຫຼານໆເຮົາຢູ່ກັນແບບຈັ່ງຊີ້ແຫຼະ. ແງດເນາະ ແງດບໍ່? ແງດ. ໂອ້ ຢູ່ເທິງມັນຈະເຕັມໄປດ້ວຍມັນຕົ້ນ. ເຮືອນຫຼັງນີ້ມີຄົນຢູ່ ຄັນຖ້າວ່າຢູ່ ເຂົາເຈົ້າຈະເຝົ້າແຕ່ໄຟຢູ່ເທິງເຮືອນພຸ້ນນະ. ເອົາ ມາເບິ່ງຮອບໆຂ້າງແຖວເທິງນີ້ກ່ອນ. ມີແຕ່ໂຊນມັນຂອງເຂົາເລີຍແຖວນີ້ ໂຊນມັນກັບໂຊນຢາງບົງ. ສະນັ້ນຊາວບ້ານກໍເລືອກຢູ່ບ່ອນທີ່ມີເນື້ອທີ່ທຳການຜະລິດ. ຖ້າວ່າເຂົາເຈົ້າເມືອຢູ່ບ້ານເຂົາກໍພຸ້ນນະ ບ້ານອາສົກ ບ້ານອາເຊົາ ກໍໄກໄດ໋. ອັນເດ ສານເຂົາເຈົ້າກໍເຮັດນ້ອຍໆເອົາມາ. ອັນເດ ຢູ່ກັນແບບສະບາຍ ຢູ່ກັບເປັດກັບໄກ່. ເສື້ອຊຸດກັນຝົນມາເນາະ ຝົນຕົກ. ເຈົ້າມາແຕ່ຫວຽດນະ ມາແຕ່ຫວຽດພຸ້ນບໍ່? ບໍ່ຮູ້ດອກ ມາແຕ່ຫວຽດພຸ້ນ. ເຮີ້ຍ ຟັງລາວ ຫວຽດຕຶງລາວ ຂອງຫວຽດອະ ຫວຽດ ຫວຽດຕຶງກິນໂທຊິເດືອ. ອໍ ດີຫວຽດນາມເວ້ ຫວຽດນາມກໍໄດ້ ຫວຽດນາມກໍໄດ້. ອໍ ດີເຈີຍຫະ ດີເຈີຍ ດີທຳແມ່. ອໍ ໄດ້ແບະຍາແມະໄດ້. ເພິ່ນເປັນຄົນຫວຽດນາມ ມາຢູ່ພີ້ ມາຢ້ຽມຢາມແມ່. ເມືອເຮືອນຜົວຢູ່ພຸ້ນບໍ? ເອົາຜົວຢູ່ຫວຽດ. ອໍ ແລ້ວປະເລີຍປານໃດ ມາດິນເຮືອນພໍ່ເຮືອນແມ່ ມາຢາມພໍ່ແມ່ເນາະ. ດີທຳມະ. Không biết tiếng Việt. Người Lao nói tiếng Việt ít ít. Bạn Xuân. ຮຽກບອກແຫຼະ ໜາວເນາະ ສະແງດ ໜາວ ແງດ ຜິງໄຟເລີຍກັບອາເຈົ້າ ຜິງໄຟກັບອາເຈົ້າ. 12 ແມ່ກໍ 12. ເອີ ບໍ່ໄດ້ເດ້ເນາະ ລູກກໍ 12 ແມ່ກໍ 12 ມາຫວຽດນາມໄປບັງເຫຍົາໄດ້ໂຕເດ້. ໂອ້ ອັນນີ້ຄືລູກສາວເພິ່ນນີ້ ໃນເມື່ອກ່ອນກໍເປັນຜູ້ຊາຍຜູ້ສາວຢູ່ເຮືອນຫຼັງນີ້ແຫຼະນະ. Anh ơi. Dạ. Quay ở đây cho mấy người hỗ trợ, ba mẹ ở đây nghèo lắm. Nghèo. ມື້ອື່ນລະມີຮີດຄອງຢູ່ນີ້ ລະແບ່ງບໍ່? ຮີດແບບນ້ອງເມຍມານະ ແບບເຂົາເອົາ ນ້ອງເມຍແບບເອົາຜົວແລ້ວມາແກ້ຢູ່ນີ້. ໂອ້ ມື້ເຮືອນຜົວກ່ອນແລ້ວ ລະມາເຮັດຮີດຕາມຫຼັງ. ແມ່ນ. ໂອ້ ເຂົ້າໃຈ. ເອີ ໂອ້ ມື້ອື່ນເຮັດຮີດເດ້ເນາະ ຢູ່ເຮືອນເນາະ. ສະນັ້ນ ຍາດຕິພີ່ນ້ອງອ້າຍເອີຍກໍພາກັນມາ ແມ່ນ ມາໂຮມນຳກັນ. ເອີ ເຮັດຫຍັງ? ກິນໝູ ຈາລິກ ຈາລິກ. ເອີ ຈາລິກເຈັດ. ອໍ ຈາລິກຕາຍແລ້ວຢູ່ຫັ້ນ. ໝູຕາຍກ່ອນແລ້ວ. ໝູຕາຍກ່ອນ ບໍ່ທັນໄດ້ແກ່ຊ້ຳ. ເອີ ບາງເທື່ອອ້າຍວ່າງ ອ້າຍຊິມາເບິ່ງນຳເດີ ອ້າຍຊິມາຫຼິ້ນນຳ ຫຼິ້ນໄດ້ເນາະ. ໄດ້. ອ້າຍມາຖ່າຍຄລິບ ເຂົາເອີ້ນວ່າປະເພນີຂອງຊົນເຜົ່າ ເຜົ່າກະໂດເນາະ. ແມ່ນ. ມາໂລດ. ໂດຍ ປະມານຈັກໂມງເຂົາເຈົ້າເຮັດ? ປະມານ ໄດ້ລະ 8 ໂມງ. 8 ໂມງ 9 ໂມງເນາະ. ໂອ້ ພໍດີເລີຍ. ຜູ້ເຖົ້າຜູ້ແກ່ເຂົາກໍມາຈັກໜ້ອຍນີ້ແຫຼະ. ຈັກໜ້ອຍນີ້ ເຖົ້າແກ່ແນວໂຮມເນາະ ຍາດຕິພີ່ນ້ອງ ຜູ້ເຖົ້າຜູ້ໂອເຂົາຊິມາໂຮມກັນກ່ອນ ມື້ອື່ນຈັ່ງເຮັດຮີດ. ເອີ ມີໄກ່ພ້ອມແມ່ນບໍ່? ແມ່ນ ມີໄກ່. ອໍ ອັນນີ້ແຫຼະ ອັນນີ້ລະກໍລະນີທີ່ວ່າ ນ້ອງ ລູກສາວລະເມືອເຮືອນຜົວກ່ອນ. ແມ່ນ. ນ້ອງເມຍເຈົ້າ. ແມ່ນ. ອໍ ເມືອເຮືອນຜົວແລ້ວ ລະມາເຮັດຮີດນຳຫຼັງ. ໂດຍ ຂອບໃຈຫຼາຍໆ. ນີ້ ເລີຍຈອມ ເລີຍຈອມ ເຮົາກໍບໍ່ຮູ້ຄືກັນ ພາສາເດົາເອົາ ຕ່າງຄົນຕ່າງເດົາພາສາກັນ ມ່ວນຂະໜາດເລີຍ. ມາແຕ່ຫວຽດນາມພຸ້ນໃດ໋ ເຂົາເຈົ້າແຕ່ງງານ ເມືອຢູ່ເຮືອນຜົວຢູ່ຫວຽດ ລະຮອດມີປະເພນີ ມີພິທີກຳຕ່າງໆ ກ່ຽວກັບຮີດຄອງປະເພນີຢູ່ໃນເຮືອນ ກົກເຄົ້າລາວກໍເຮືອນພໍ່ເຮືອນແມ່ເຂົາເຈົ້າ ເຂົາເຈົ້າຈະໂຫນລາວຕ່າວຄືນມາ ເຂົາເຈົ້າຈະເອີ້ນເອົາລູກຫຼານມາໂຮມນຳໄດ໋. ເອີ ຈັ່ງຊີ້ລະ ການໃນການມາກໍຖືເຄື່ອງຝາກຂອງຕ້ອນ ກໍຄ້າຍໆຄືກັນກັບເຮົາເມືອຢາມພໍ່ຢາມແມ່ເຮົາລະ. ເພິ່ນມາແຕ່ຫວຽດນາມພຸ້ນເດ້. ແມ່ນ ເອົາຜົວຢູ່ຫວຽດ ເອົາຜົວຢູ່ຫວຽດນາມ. ບໍ່ຮູ້ເລີຍເນາະ ບໍ່ຮູ້ເລີຍພາສາລາວເນາະ. ເລີຈອມ ເລີຈອມຄືບໍ່ຮູ້. ເອົາ ນຸ່ງຖືແບບຫວຽດເລີຍ.